ແລ້ວກໍບໍ່ທົນນັ້ນ ແລ້ວກໍມາປູກກະໂພດໃສ່ນີ້ ປູກກະໂພດໃສ່. ບໍ່ ກັນຕະກີ້ ແຕ່ 30-40 ປີຫຼັງ ຝ້າຍກໍເປັນລາຄາເນາະ. ເອີ ເປັນລາຄາ ມື້ລະ 200 300 ບາດ. ຄູ່ມື້ນີ້ກໍເປັນຢູ່ບໍ່ຈັກ ມັນຫາກບໍ່ມີຄົນປູກ ມັນບໍ່ມີຜູ້ປູກ. ແມ່ນ ແບບວ່າເຂົາບໍ່ໄດ້ໃສ່ວ່າເຂັນຝ້າຍວ່າອິ້ວຝ້າຍນະ. ຕະກີ້ວ່າ ໂອ້ຍ ຜູ້ແສຜູ້ສາວນັ່ງເຂັນຝ້າຍອິ້ວຝ້າຍເນາະ ຍາຍເນາະ. ຕະກີ້ ເອີ ຟືນໄມ້ໄຜ່ບ້ານມາຊິຍ່າງຫາອັນມາສຸມຂຶ້ນ ແລ້ວກໍພາກັນນັ່ງເຂັນຝ້າຍ ນັ່ງເຂັນຝ້າຍ. ເຊົາແລ້ວດຽວ ຄູ່ມື້ເຊົາແລ້ວລາວວ່າ. ເອີ ເຊົາແລ້ວ ມັນທັນສະໄໝແລ້ວ ເຄື່ອງຈັກເຄື່ອງຍົນເພິ່ນເຢັບໃຫ້ເອງ ປັ່ນໃຫ້ເອງ. ຈັກເພິ່ນເອົາມາແຕ່ໃສ ດ້າຍມາເຢັບຜ້າເຢັບແພເນາະ. ເອີ ຕະກີ້ເວົ້າແລ້ວ ຫົ່ມເສື້ອຝ້າຍ ເອີ ຫົ່ມເສື້ອຝ້າຍ ຍ້ອມຄາມເວີຍ. ແລ້ວຄັບ ຕະກີ້ຫັ້ນແມ່ປັດໃຫ້ໄດ໋ ແມ່ຫຍິບໃຫ້ ແມ່ຫຍິບໃຫ້ເນາະ ເປັນຮູບເສື້ອເນາະ. ແມ່ນ ຈັ່ງໄດ້ໃສ່. ມັນບໍ່ມີເດ້ຕະກີ້ ເອົາເຂັມໄດ້ຫຍິບເອົາ ເຂັມໄດ້ຫຍິບເອົາ. ຄາວຕະກີ້ຫັ້ນນະ ເອີ ຫ້ອຍຂ້າງນັ້ນຂ້າງນີ້ ພໍເປັນເສື້ອຫົ່ມ ປົກຕົນປົກໂຕໄປ. ຂອງພໍ່ກັບແມ່ຫັ້ນກະ ພໍ່ກະຕັດເປັນເສື້ອ ແມ່ກະຕັດເປັນເສື້ອ. ເອີ ແມ່ນ. ເວົ້າດຽວນີ້ມັນກະພັດທະນາໄປຫຼາຍເນາະຍາຍເນາະ. ທາງຝັ່ງ ສປປ ລາວເຮົາກະມີຄວາມຈະເລີນຮຸ່ງເຮືອງກັນເດ້ພີ່ນ້ອງ ຄູ່ມື້ນີ້. ມີໂອກາດກໍມາທ່ຽວເດີພີ່ນ້ອງເດີ ຂ້າມຝັ່ງ ສປປ ລາວ ຂ້າມ ທ່ຽວມາຊົມເດີ ເອີ ພີ່ນ້ອງ ຕາມດ່ານຕ່າງໆ ທີ່ເປັນດ່ານໃຫ້ພີ່ນ້ອງເຮົາຂ້າມມາຊົມມາທ່ຽວປະເທດລາວ ມີຄວາມສຸກເດ້ພີ່ນ້ອງ. ພາສາກໍພາສາດຽວກັນ ໄປທ່ຽວກໍຢາກຊື້ຫຍັງ ເຮົາກໍເວົ້າພາສາໄທ ເວົ້າພາສາອີສານນີ້ກໍເຂົ້າໃຈກັນນະ ພີ່ນ້ອງໄທລາວ. ບໍ່ຄືໄປປະເທດອື່ນ ປະເທດອື່ນມັນຈຸກໆຍິງໆ ມັນບໍ່ຈັກພາສາກັນ. ໄປທ່ຽວເດີພີ່ນ້ອງເດີ ທ່ຽວປະເທດລາວ ໃຫ້ມີຄວາມສຸກຄວາມ ປີໃໝ່ນີ້ເນາະຍາຍເນາະ ມາທ່ຽວເດີ ໃຜຢາກມາເນາະຍາຍ. ເອີ ປີໃໝ່ນີ້ໃຜຢາກມາກໍມາໂລດ. ເອີ ມາໂລດ ລາວວ່າຍາຍ. ເອີ ຄັນມານຳໝູ່ບ້ານໃກ້ຊາຍແດນນີ້ກະຂໍຂ້າມກະບໍ່ເປັນຫຍັງ ຖ້າໄປຢາກເຂົ້າໄປເລິກໄປໃນແດ່ກະຂ້າມຕາມດ່ານສາກົນ ດ່ານຖາວອນ ເຮັດໜັງສືໃຫ້ຖືກຕ້ອງເນາະຍາຍເນາະ. ແມ່ນ ຄັບຜົມ ຂອບຄຸນຄັບ ເມຍພໍ່ໃຫຍ່ພົນ ພີ່ນ້ອງ.